ເຕືອນປະຊາຊົນທີ່ອາໄສຢູ່ລຸ່ມເຂື່ອນໄຟຟ້ານ້ຳງື່ມ 1 ໃຫ້ຍົກຍ້າຍສິ່ງຂອງຂຶ້ນສູ່ທີ່ສູງ. ວັນທີ 2 ຕຸລາ 2025 ບໍລິສັດຜະລິດໄຟຟ້າລາວມະຫາຊົນແຈ້ງວ່າ ເນື່ອງຈາກປະລິມານນ້ຳລວມທີ່ໄຫຼລົງສູ່ແມ່ນ້ຳງື່ມສູງເຖິງ 2,711 ແມັດກ້ອນຕໍ່ວິນາທີ ໃນມື້ວັນທີ 1 ຕຸລາ 2025 ທີ່ຜ່ານມາ, ບໍລິສັດຜະລິດໄຟຟ້າລາວມະຫາຊົນໄດ້ລາຍງານກ່ຽວກັບສະພາບການຈັດການບໍລິຫານນ້ຳຫຼ້າສຸດ, ເຊິ່ງໄດ້ຮັບຜົນກະທົບຈາກພາຍຸລາກາຊາ ແລະ ພາຍຸບົວລອຍ, ປະລິມານນ້ຳສູງທີ່ໄຫຼມາຈາກສາຍນ້ຳລີກ, ລວມທັງປະລິມານນ້ຳຈາກບັນດາສາຍນ້ຳທຳມະຊາດ ໄດ້ໄຫຼມາສົມທົບກັນ, ເຮັດໃຫ້ເກີດມີເຫດການນ້ຳຖ້ວມຢູ່ບາງພື້ນທີ່ໃນບໍລິເວນຕອນລຸ່ມຂອງເຂື່ອນໄຟຟ້ານ້ຳງື່ມ 1, ໂດຍສະເພາະໃນບາງເຂດເມືອງທຸລະຄົມ, ເມືອງໄຊທານີ ແລະ ເມືອງປາກງື່ມ, ໃຫ້ພໍ່ແມ່ປະຊາຊົນທີ່ອາໄສຢູ່ເຂດຕອນລຸ່ມລຽບຕາມສາຍນ້ຳງື່ມ ຍົກຍ້າຍສິ່ງຂອງຂຶ້ນສູ່ທີ່ສູງ. ສ່ວນເຂດເມືອງແກ້ວອຸດົມ ແລະ ວຽງຄຳ ແມ່ນບໍ່ໄດ້ຮັບຜົນກະທົບ. ການຄວບຄຸມນ້ຳ, ເຖິງແມ່ນວ່າຈະມີປະລິມານນ້ຳໄຫຼເຂົ້າອ່າງຢ່າງຕໍ່ເນື່ອງ, ເຂື່ອນໄຟຟ້ານ້ຳງື່ມ 1 ໄດ້ພະຍາຍາມຫຼຸດຜ່ອນການລະບາຍນ້ຳຜ່ານປະຕູລະບາຍນ້ຳລົ້ນລົງເຫຼືອພຽງ 40.84 ແມັດກ້ອນຕໍ່ວິນາທີ, ໂດຍໄຫຼຜ່ານກົງຫັນ 331.60 ແມັດກ້ອນຕໍ່ວິນາທີ ເພື່ອຊ່ວຍຫຼຸດຜ່ອນຜົນກະທົບຕໍ່ພື້ນທີ່ຕອນລຸ່ມເຂື່ອນ.